ບໍລິສັດອຸດສາຫະກຳລາວກົວຍຸນສາງຫວາງຈຳກັດຜູ້ດຽວ ຕັ້ງຢູ່ແຂວງກວາງຊີ ສາທາລະນະລັດປະຊາຊົນຈີນ ແລະ ທີ່ຕັ້ງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນຢູ່ບ້ານຈະເລີນໄຊ ເມືອງໄຊທານີ ນະຄອນຫຼວງວຽງຈັນ. ໃນໄລຍະຜ່ານມາ, ບໍລິສັດໄດ້ເຊັນສັນຍາຮ່ວມມືທາງດ້ານວິຊາການກັບສູນກະສິກຳສະອາດ ໃນຄັ້ງວັນທີ 9 ທັນວາ 2024 ກ່ຽວກັບການສາທິດການປູກພືດ ປະເພດພືດສະໝຸນໄພ, ພືດເຄື່ອງເທດ, ພືດຢາພື້ນເມືອງ ເພື່ອປຸງແຕ່ງ ແລະ ຫຸ້ມຫໍ່ເປັນສິນຄ້າພາຍໃນ ແລະ ສົ່ງອອກ. ໃນການຮ່ວມມືແມ່ນຈະໃຊ້ພື້ນທີ່ຂອງສູນກະສິກຳສະອາດ ເປັນບ່ອນສາທິດປູກພືດຕ່າງໆ ແລະ ບໍລິສັດຈະມີການຊຸກຍູ້ສົ່ງເສີມປະຊາຊົນໃນຂອບເຂດທົ່ວປະເທດປູກ ພ້ອມທັງເກັບຊື້. ນອກຈາກນັ້ນ, ບໍລິສັດຍັງໄດ້ມີແຜນການຝຶກອົບຮົມໃຫ້ແກ່ພະນັກງານວິຊາການ ແລະ ປະຊາຊົນ ໃຫ້ມີຄວາມຮູ້ໃນການປູກພືດຕ່າງໆ ແລະ ນຳໃຊ້ເຕັກນິກຕ່າງໆ ເພື່ອຈັດຕັ້ງປະຕິບັດວຽກງານດັ່ງກ່າວ. ທາງບໍລິສັດໄດ້ຮ່ວມກັບກົມປູກຝັງຄົ້ນຄວ້າ, ປຶກສາຫາລື ແລະ ຮ່າງບົດບັນທຶກຄວາມເຂົ້າໃຈສະບັບນີ້ຂຶ້ນ ບົນພື້ນຖານການເຫັນດີເປັນເອກະພາບຮ່ວມກັນ ແລະ ພາຍຫຼັງທີ່ໄດ້ເຊັນບົດບັນທຶກນີ້ແລ້ວ, ກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າໂດຍກົມປູກຝັງ ຈະໄດ້ຮ່ວມກັບບໍລິສັດ ເພື່ອພ້ອມກັນວາງແຜນດຳເນີນງານ ການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆຂອງໂຄງການໃຫ້ສຳເລັດຕາມຈຸດປະສົງ ແລະ ເນື້ອໃນກອບການຮ່ວມມືກັນສອງຝ່າຍ, ແນໃສ່ເຮັດໃຫ້ການພັດທະນາການຜະລິດ ແລະ ການປຸງແຕ່ງຜະລິດຕະພັນພືດຕາມເງື່ອນໄຂກະສິກຳສະອາດເປັນສິນຄ້າ ມີທັງປະລິມານ ແລະ ຄຸນນະພາບ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກໄປຍັງສາທາລະນະລັດປະຊາຊົນຈີນໃຫ້ນັບມື້ນັບຫຼາຍຂຶ້ນ. ດັ່ງນັ້ນ, ໃນວັນທີ 10 ພະຈິກ 2025 ຈຶ່ງໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືວິຊາການ ກ່ຽວກັບການພັດທະນາການຜະລິດ ແລະ ການປຸງແຕ່ງຜະລິດຕະພັນພືດຕາມເງື່ອນໄຂກະສິກຳສະອາດ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າໂດຍກົມປູກຝັງ ແລະ ສະພາການຄ້າກວາງຊີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດອຸດສາຫະກຳລາວ ກົວຍຸນສາງຫວ່າງ ຈຳກັດຜູ້ດຽວ. ຈັດຂຶ້ນທີ່ກົມປູກຝັງ ນະຄອນຫຼວງວຽງຈັນ ໂດຍໃຫ້ກຽດເຂົ້າຮ່ວມ ແລະ ລົງນາມບົດບັນທຶກຄວາມເຂົ້າໃຈຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກັບທ່ານ ຈົງ ວູເຊົາ ປະທານບໍລິສັດອຸດສາຫະກຳລາວ ກົວຍຸນສາງຫວ່າງ ຈຳກັດຜູ້ດຽວ. ໃຫ້ກຽດເຂົ້າຮ່ວມ ແລະ ລົງນາມເປັນພະຍານຂອງທ່ານປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື, ທ່ານນາງ ທອງຈັນ ອາຄະມາເຂດ ຫົວໜ້າຫ້ອງການກະຊວງ ແລະ ທ່ານ ເຊິນ ຊິນຫຼູ ປະທານສະພາການຄ້າຈີນກວາງຊີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍແຂກທີ່ຖືກເຊີນ ຮ່ວມເປັນສັກຂີພິຍານຢ່າງພ້ອມພຽງ.